ສະບາຍດີ ມື້ນີ້ມາພົບກັບບ້ານສວນກະເສດອັດຕາແດນອີກເດີພີ່ນ້ອງ. ດົນໆຈຶ່ງອັບຄລິບເທື່ອໜຶ່ງເນາະພີ່ນ້ອງເນາະ, ກໍເນື່ອງຈາກວ່າເຮົາບໍ່ຄ່ອຍມີເວລາ ເຮົາເຮັດວຽກຫຼາຍ ແລ້ວກະໄປສົ່ງລູກກົບລູກຂຽດແດ່ແຕ່ລະບ່ອນ. ມື້ນີ້ກໍບໍ່ມີຫຍັງດອກພີ່ນ້ອງ, ກໍຊິມາໃຫ້ຂໍ້ມູນໃຫ້ນິຍາມການລ້ຽງກົບໃຫ້ພີ່ນ້ອງຟັງຊື່ໆ ວ່າເປັນຫຍັງເຮົາຈຶ່ງເລືອກລ້ຽງກົບເນາະ. ຄືວ່າມັນເປັນຈັ່ງຊີ້ພີ່ນ້ອງເອີຍ, ຕາມຂໍ້ມູນ ຕາມອັນນີ້ ເຮົາຕິດຕາມອັນນັ້ນ ຊີວິດການເປັນຢູ່ຂອງສັງຄົມເນາະ, ສັງຄົມລາວເຮົານັ້ນແຫຼະ ແລະ ຕາມຂໍ້ມູນທີ່ເຮົາເສີດມາໃນກູເກີເບິ່ງ ຄືວ່າກົບນີ້ເປັນອາຫານປະເພດໜຶ່ງທີ່ວ່າປະຊາຊົນລາວເຮົານີ້ຮັບປະທານປະມານຢູ່ 60 ຫາ 70 ເປີເຊັນເລີຍພີ່ນ້ອງ. ຖືວ່າຮັບປະທານຫຼາຍ ໃນອັນນັ້ນປະຊາກອນທັງໝົດ 100 ເປີເຊັນ ສົມມຸດວ່າເນາະ 60 70 ເປີເຊັນນີ້ແຫຼະ 70 ເປີເຊັນພີ່ນ້ອງ. ກົບນີ້ເປັນແຫຼ່ງອາຫານໜຶ່ງທີ່ວ່າເກີດຂຶ້ນໃນທຳມະຊາດແຕ່ດຶກດຳບັນແຫຼະພີ່ນ້ອງ, ແຕ່ວ່າຕອນນີ້ມັນຈະສູນພັນແລ້ວພີ່ນ້ອງ, ມັນບໍ່ຄ່ອຍມີແລ້ວ ແບບອຶ່ງຫັ້ນແຫຼະ ມັນຈະສູນພັນແຫຼະ. ບໍ່ຄືແຕ່ກີ້ ສະໄໝອັດຕາແດນຍັງເປັນເດັກນ້ອຍນີ້ ຮຽນ ປ.1 ປ.2 ນີ້ຍັງຈື່ໄດ້ຢູ່ວ່າ ໂອ້ ໄປຍິງກົບຍິງຂຽດນີ້ພໍໄດ້ຫຼາຍພີ່ນ້ອງ. ຍິງແຖວທົ່ງໄຮ່ທົ່ງນາເຮົານີ້ ໂອ້ ໄດ້ຫຼາຍເດ້ແຕ່ກີ້. ອຶ່ງນີ້ໄປແຖວນາເຮືອນາໄຮ່ແຖວກີ້ນີ້ ໂອ້ ຫຼາຍໆ ມີຫຼາຍ. ແຕ່ວ່າມາຮອດດຽວນີ້ກໍທຳມະຊາດມັນປ່ຽນແປງຫຼາຍແຫຼະພີ່ນ້ອງ, ມັນບໍ່ຄືແຕ່ກີ້ແຫຼະ. ກໍບໍ່ຕິແຫຼະ ຍ້ອນວ່າເປັນຈັ່ງຊັ້ນແຫຼະພີ່ນ້ອງ ຈຶ່ງວ່າມາຫັນເບິ່ງລອງລ້ຽງກົບ ລອງເພາະພັນກົບຫັ້ນນະ, ຍ້ອນວ່າເຮົາເຫັນມັນຫາໃນທຳມະຊາດບໍ່ຄ່ອຍມີແຫຼະພີ່ນ້ອງ. ຄືໃນທຳມະຊາດນີ້ ກົບກຳລັງຊິເພາະພັນ ກຳລັງຊິໂຄມກັນຫຍັງແຫຼະ ກໍຄົນເຮົາເນາະ ມະນຸດມະນາເຮົານີ້ແຫຼະ ກໍໄປເຍືອງໄປອັນນັ້ນການເອົາ ມັນກໍເບິດແຫຼະ. ບາງໂຕກໍທັນເປັນຮວກເປັນຫຍັງຢູ່ ແຕ່ວ່າສະພາບອາກາດແຫ້ງແລ້ງ ຄືປີນີ້ເນາະ 2026 ນີ້ແມ່ນ ໂອ້ ແຫ້ງແລ້ງ, ກົບກຳລັງເປັນຮວກເປັນຫຍັງແຖວໜອງແຖວບຶງເລັກໆນ້ອຍໆນີ້ ມັນແຫ້ງແລ້ງໝົດເດ້, ຮວກກໍຕາຍໝົດເດ້. ບໍ່ຄືເຮົາລ້ຽງເດ້, ເຮົາລ້ຽງນີ້ເຮົາໄດ້ມີລະບົບນ້ຳ ຕິດຕາມເບິ່ງ ມີລະບົບນ້ຳ ມີລະບົບອັນນີ້ ມັນຈຶ່ງອັນນັ້ນ ຮວກເຮົາມັນຈຶ່ງຫຼອດແດ່, ປານນັ້ນຍັງຕາຍຫຼາຍຄັກເນາະ. ຄືວ່າລ້ຽງກົບນີ້ເຮົາມາໃຫ້ນິຍາມງ່າຍໆ ພີ່ນ້ອງ, ກໍບໍ່ໄດ້ຫຍຸ້ງໄດ້ຍາກເດ້. ລ້ຽງກົບນີ້ມັນສະບາຍພີ່ນ້ອງ, ປະຢັດພື້ນທີ່, ມັນໃຊ້ພື້ນທີ່ນ້ອຍໆ, ແຖວແຈຮົ້ວແຈສວນກໍພໍໄດ້ລ້ຽງກິນລ້ຽງຢາກ ກໍສະບາຍພີ່ນ້ອງ, ຊື້ແຍງຊື້ຫຍັງນີ້ມາລ້ຽງກໍໄດ້. ແລ້ວກໍປະຢັດນ້ຳອີກ, ນອກຈາກປະຢັດພື້ນທີ່ແລ້ວ ປະຢັດນ້ຳອີກພີ່ນ້ອງ. ມັນຈະໃຊ້ນ້ຳບໍ່ຫຼາຍ, ໃສ່ສ່ຳປະລິມານຢູ່ 10 ເຊັນນີ້ມັນກໍໄດ້ລະ, 10 ເຊັນ 15 ເຊັນ, ໃສ່ໂຟມ ໃສ່ຊີໂນ ໃສ່ຂອງມັນພູ ບ່ອນມັນຈັບ ບ່ອນມັນໄຕ່ ມັນກໍຢູ່ໄດ້ລະ ກົບ. ມັນປະຢັດອາຫານອີກ, ມັນກິນອາຫານກໍບໍ່ຄ່ອຍດຸປານໃດ, ມັນກິນຊ້ານະ ຄັນຊິເວົ້ານະ. ຄືມາທຽບເບິ່ງນີ້ ສົມມຸດວ່າກົບ 1000 ໂຕກັບປາດຸກ 1000 ໂຕນີ້ ປາດຸກພັນນີ້ໃຫ້ອາຫານຖ້ວຍໜຶ່ງນີ້ ບໍ່ຮອດນາທີໜຶ່ງໝົດແຫຼະພີ່ນ້ອງ. ໂອ້ ກົບນີ້ຍັງດົນໃດ໋ ປະມານ 30-40 ນາທີພຸ້ນແຫຼະ ສ່ຳມັນຊິເບິດ, ມັນຄ່ອຍກິນຄ່ອຍກິນພີ່ນ້ອງ, ມັນກິນຊ້າ. ແລ້ວວ່າລ້ຽງກົບນີ້ ໂອ້ ດີພີ່ນ້ອງ. ແລະອີກຢ່າງກໍໃຫຍ່ໄວອີກ, ຕັ້ງແຕ່ເອົານຳເຂົ້າໂຕລະ 1000 ກີບນີ້ ປະມານ 2 ເດືອນ 3 ເດືອນ ໂອ້ ໄດ້ກິນແລ້ວ ໄດ້ກິນແລ້ວພີ່ນ້ອງ. ກະສຳຄັນກໍຄືວ່າມັນຕ້ອງໝັ່ນຕິດຕາມຜົນພີ່ນ້ອງ. ຄືບາງຄົນເຂົາວ່າລ້ຽງກົບນີ້ມັນຈະບໍ່ຫຼອດເນາະ, ມັນກິນກັນຫຼາຍ. ອັນນີ້ກະຍ້ອນວ່າບຸກຄົນເອງບໍ່ໄດ້ຕິດຕາມຜົນ, ບໍ່ໄດ້ຕິດຕາມຜົນວ່າມັນເປັນຈັ່ງໃດຈັ່ງໃດ, ບໍ່ໄດ້ຄັດແຍກ, ບໍ່ໄດ້ເລືອກ, ບໍ່ໄດ້ຕິດຕາມຫຍັງຫັ້ນນະ. ເຮົາລ້ຽງສະເປະສະປະ, ເຮົາຊື້ກົບມາລ້ຽງແລ້ວກໍປ່ອຍ ແລ້ວກໍແລ້ວ, ຍາມໃຫ້ອາຫານກໍໃຫ້, ຍາມບໍ່ໃຫ້ກໍບໍ່ໃຫ້. ອັນນີ້ມັນບໍ່ໄດ້ແລ້ວພີ່ນ້ອງ, ມັນຈະບໍ່ເກີດແລ້ວ. ອັນນີ້ບໍ່ໄດ້ກ່ຽວກັບກົບແລ້ວ, ມັນກ່ຽວກັບຄົນເຮົາແຫຼະ. ຄືວ່າເຮົາມີເວລາຫຼາຍຢູ່ແຕ່ລະມື້ເນາະ, ເຊົ້າໆແລງໆກໍຕິດຕາມເບິ່ງວ່າໂຕໃດໃຫຍ່ກວ່າໝູ່ກໍແຍກມັນອອກ, ແລ້ວກໍພໍກິນກໍກິນມັນເລີຍແຫຼະພີ່ນ້ອງ. ມັນໃຫຍ່ແລ້ວ ພໍກິນກໍກິນເລີຍແຫຼະ, ເຮັດຈຸເຮັດແຈ່ວໄປຊັ້ນແຫຼະ. ຄືເຮົານີ້ນຳເຂົ້າລູກ ພໍ່ແມ່ພັນກົບນີ້ ບໍ່ແມ່ນລູກກົບດອກ ພໍ່ແມ່ພັນກົບນຳເຂົ້ານີ້ 10 ປາຍຄູ່ນີ້ ມາຂະຫຍາຍພັນໃຫ້ຕົວເອງ. ດຽວນີ້ມີ 100 ປາຍຄູ່ ແລ້ວກໍມີກົບກິນຕະຫຼອດປີເລີຍພີ່ນ້ອງ. 2 ປີນີ້ມີກົບກິນຕະຫຼອດປີເລີຍ. ດຽວນີ້ກໍຜະລິດລູກກົບນີ້ ໂອ້ ເປັນໝື່ນແລ້ວ ສາມສີ່ໝື່ນພຸ້ນແຫຼະ. ຄ່ອຍໆທະຍອຍຂາຍພີ່ນ້ອງ. ອັນນີ້ເຂົາວ່າໄມເຊັດແຕ່ລະຄົນມັນບໍ່ຄືກັນເນາະ. ບາງຄົນກໍວ່າ ລ້ຽງກົບມັນບໍ່ລອດ ມັນບໍ່ຫຍັງເລີຍ ມັນບໍ່ຂຶ້ນກັບກົບແຫຼະ ອັນນັ້ນມັນຂຶ້ນກັບຄົນເຮົາແຫຼະພີ່ນ້ອງ. ຄືເຮົາກໍເປັນຫຍັງເຮົາລ້ຽງລອດເນາະ ຈາກ 10 ຄູ່ມາຂະຫຍາຍເປັນ 100 ປາຍຄູ່ເນາະ ເປັນ 100 ຄູ່ ແລະມາມີລູກກົບມາເປັນໝື່ນເປັນແສນຫັ້ນນະ. ຕົວນີ້ແຫຼະສຳຄັນພີ່ນ້ອງ. ຄັນວ່າໃຈເຮົາມັກ ໃຈເຮົາຮັກອີ່ຫຼີກັບສິ່ງທີ່ເຮົາຕ້ອງການ ກັບສິ່ງທີ່ເຮົາຢາກໄດ້ ມັນກະເຖິງວ່າຊິບໍ່ໄດ້ໄວ ເຖິງວ່າຊິບໍ່ອີ່ຫຍັງດອກ ມັນກະມີຜົນຢູ່ພີ່ນ້ອງ ມັນກະມີຜົນດີຢູ່ ກະເຫັນຜົນດີມັນຢູ່. ຖ້າວ່າເຮົາແບບຢາກລ້ຽງຢູ່ ແຕ່ເຮົາບໍ່ໃສ່ໃຈກັບມັນ ອັນນີ້ມັນກະບໍ່ເກີດດອກ ຈະເຮັດຫຍັງຄືກັນແຫຼະພີ່ນ້ອງ. ແບບເຮົາສຶກສາຮຽນຫັ້ນແຫຼະ ເຮົາບໍ່ໝັ່ນຄົ້ນຄວ້າ ບໍ່ໝັ່ນເບິ່ງເນາະ ບໍ່ໝັ່ນທວນຄືນ ເຮົາກະລືມມັນແຫຼະ. ອັນນີ້ບັນຫາສຳຄັນພີ່ນ້ອງ. ກະຊິເປັນຄວາມຮູ້ສ່ຳນີ້ເລັກໆນ້ອຍໆເນາະພີ່ນ້ອງເນາະ. ກະໃຫ້ນິຍາມ ໂຕໃດກະຂັດຂ້ອງໝອງໃຈຫຍັງກະແຊັດຫາໄດ້ເດີ. ຢາກຮູ້ວິທີລ້ຽງກົບ ຢາກຮູ້ວິທີລ້ຽງກົບ ຮັກສາກົບແບບໃດແບບໃດກະແຊັດຫາມາໄດ້ເດີ. ສົນໃຈລູກກົບກະແຊັດມາໄດ້ເດີພີ່ນ້ອງເດີ. ມີຂາຍ ມີຂາຍຕະຫຼອດຢູ່. ກະຟາມເຮົາກະຢູ່ແຂວງອັດຕະປືນີ້ແຫຼະ ບ້ານລະຍາວໃຕ້ ເມືອງສະໝິໄຊ ແຂວງອັດຕະປືພີ່ນ້ອງ. ກະຢາກໃຫ້ພາກອຸດໜູນແດ່ເດີ ສະໜັບສະໜູນບ້ານເຮົາເດີ ອັດຕະປືເຮົາພີ່ນ້ອງເອີຍ. ພາກອຸດໜູນແດ່ເດີພີ່ນ້ອງເດີ ພາກອຸດໜູນບ້ານເມືອງເຮົາເອງນີ້ແຫຼະພີ່ນ້ອງ. ຊິຄ່ອຍທະຍອຍຂາຍ ໂອ້ ແຖມຫຼາຍພີ່ນ້ອງເອີຍ ແຖມຫຼາຍ ລາຄາຖືກ ພ້ອມສົ່ງອີກ. ຊື້ 100 ໂຕແຖມ 10 ໂຕ ຊື້ 200 ໂຕແຖມ 20 ໂຕ ຊື້ 300 ໂຕແຖມ 30 ໂຕ ບາງທີກໍ 35 ໂຕ ກໍພ້ອມສົ່ງອີກພີ່ນ້ອງ. ມາຮອດເຮືອນຂອງລູກຄ້າ ລູກຄ້າຢາກນຳຄືນກໍໄດ້ ບໍ່ເປັນຫຍັງ. ແຕ່ວ່າສິນຄ້າຂອງເຮົານີ້ຕົງປົກ ຕົງປົກ 100% ໂລດພີ່ນ້ອງເອີຍ. ໂອ້ ຍົກໂປ້ ຢາກມາເບິ່ງຢູ່ຟາມເຮົາກໍແຊັດຫາມາ ມາເບິ່ງມາຫຍັງກໍໄດ້ ຢາກຖອດຖອນຄວາມຮູ້ນຳກັນກໍມາ ບໍ່ເປັນຫຍັງພີ່ນ້ອງ ເຮົາເປີດໃຈໃຫ້ທຸກຄົນສະເໝີ. ກໍຂອບໃຈຫຼາຍໆເດີ ທຸກຄົນທີ່ໄດ້ເບິ່ງຄລິບນີ້ເດີ ກໍຝາກອຸດໜູນລູກກົບນຳເຮົາແດ່ເດີພີ່ນ້ອງ. ສະບາຍດີ.